ສານຂາຍ ຫຼື ສານໃຊ້ເອງອັນນີ້? ສານຂາຍແລ້ວ. ອໍ ສານຂາຍຕົວນີ້ເນາະ. ໜ່ວຍໜຶ່ງ 150,000. ໜ່ວຍ 150,000. ອັນນີ້ນີ້ລາຄາເທົ່າໃດລະປີນີ້? ນີ້ບໍ່ 200,000. 200,000 ແລ້ວເນາະ. ອອງລຸພ້ອມຕັກນ້ຳເລີຍ. ຄືມີເຮືອພ້ອມມັນເອົາ ພ້ອມໄປເຮັດວຽກ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກໍສະບາຍດີຍາມແລງໆ ມື້ໜຶ່ງເດີທຸກຄົນ. ມື້ນີ້ຂ້ອຍຢູ່ທີ່ບ້ານຫ້ວຍປູນ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເອີຍ. ກະເຫິງແລ້ວບໍ່ໄດ້ມາຕາມຕິດວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ ໂດຍສະເພາະຄືພີ່ນ້ອງຊົນເຜົ່າບຣູຕີ ຢູ່ຂົງເຂດຈຸດສຸມລາດຫໍ ຫຼືເຂົາເອີ້ນວ່າຕາແສງລາດຫໍ ທຸກຄົນເອີຍນະ. ເປົ້າໝາຍການເດີນທາງມື້ນີ້ຂ້ອຍກໍຊິເດີນທາງໄປເລື້ອຍໆພຸ້ນແຫຼະ, ບາງເທື່ອກໍຊິໄດ້ໄປນອນຢູ່ຜາບັງທຸກຄົນນະ, ເກັບເອົາເລື່ອງລາວນຳທາງວິຖີຊີວິດຢູ່ເຂດຫ່າງໄກຊອກຫຼີກມາຝາກພໍ່ແມ່ພີ່ນ້ອງ. ບ້ານຫ້ວຍປູນເປັນບ້ານທີ່ມີໄຟຟ້າໃຊ້ແລ້ວໄດ໋ນະ, ເປັນບ້ານຂອງຊົນເຜົ່າຕີ ເຜົ່າບຣູເຮົານີ້ແຫຼະ. ມີວັດວາອາຮາມທຸກຄົນ, ສ່ວນຫຼາຍກໍເຊື່ອຖືຜີ ຜີບັນພະບຸລຸດ ຜີປ່າຜີດົງ ເຂົາເຊື່ອຖືກັນຢູ່ ເປັນຂະບວນຖືວ່າຫຼາຍ ເປັນຊຸມຊົນເຜົ່າບຣູເຊື່ອຖືຜີ. ສະນັ້ນ ກ່ອນຊິເຮັດໄປເລີຍ ລົງເຮືອນລົງຊານ ເຮັດວຽກເຮັດງານ ເຂົາເຈົ້າຕ້ອງໄດ້ຈຳຜີກ່ອນທຸກຄົນ. ບ້ານຫ້ວຍປູນເປັນບ້ານຂອງຊົນເຜົ່າບຣູໄດ໋ ແລ້ວກະເປັນສາຍທາງທີ່ຜ່ານຫ້ວຍ ອັນນີ້ເຂົາເອີ້ນວ່າຫ້ວຍນ້ຳຄ້າງ. ຊ່ວງໜ້າຝົນນະ ຫຼາຍໆຄົນທ່ຽວໄປທ່ຽວມາກະຈະໄດ້ຫາມລົດຢູ່ແມ່ນ້ຳສາຍນີ້ແຫຼະ. ສ່ວນຫຼາຍເຂົາເຈົ້າຄາຢູ່ຫ້ວຍໂຕນີ້ ບ້ານໂຕນີ້ ກໍເອີ້ນວ່າບ້ານຫ້ວຍປູນທຸກຄົນເອີຍ. ແຕ່ວ່ານ້ຳນີ້ເປັນຫ້ວຍນ້ຳຄ້າງນະ, ຫ້ວຍປູນ ຫ້ວຍນ້ຳຄ້າງ. ເປັນເຂດທີ່ວ່າການເດີນທາງໃນຊ່ວງໜ້າຝົນນີ້ຍາກ, ຜູ້ບາງຄົນກໍໄດ້ມານອນຄ້າງບ້ານນີ້ແຫຼະທຸກຄົນນະ. ເອົາ ພາທຸກຄົນທ່ຽວຊົມບັນຍາກາດຍາມແລງໆ ທີ່ບ້ານຫ້ວຍປູນ. ບ້ານຫ້ວຍປູນມີຜູ້ສາວ ເຂົາເອີ້ນວ່ານ້ອງໂຊກ ໃນເມື່ອກ່ອນ ມີເຫັນລາວແລ້ວດຽວນີ້. ນ້ອງໂສດ ນ້ອງໂສດ ສາວໂສດ ເຂົາເອີ້ນສາວໂສດ. ບ້ານລາວກໍຈະຢູ່ແຖວນີ້ແຫຼະທຸກຄົນນະ. ບັນຍາກາດຍາມແລງ ໄປແຕ່ລະໝູ່ບ້ານ ຊ່ວງນີ້ເຫັນເຂົາເຈົ້າກຳລັງເອົາດອກແຄມມາຂາຍໄດ໋. ຕອນເຊົ້າໆ ເຂົາເຈົ້າກະຫັນໜ້າເຂົ້າສູ່ປ່ານະ, ຄ່ຳໆມາເຂົາເຈົ້າກໍມາໄດ໋. ຫຼາຍແນວສານເນາະ ມາປີນີ້ເນາະ. ປີກາຍເຫັນສານອັນກະໂຕກ. ປີນີ້ສານມວຍອີກ. ປີນີ້ມາສານມວຍອີກບາດນີ້. ໂອ້ ຄັກເອີຍ. ອໍ ກະໂຕກກະສານນຳ. ຝີມື ໂອ້ ຄັກເນາະ. ເອົາຕິວມາເລີຍເຮັດນີ້ເນາະ. ສານຂາຍ ຫຼື ສານໃຊ້ເອງອັນນີ້? ສານຂາຍແລ້ວ. ອໍ ສານຂາຍຕົວນີ້ເນາະ. ໜ່ວຍໜຶ່ງ 150,000. ໜ່ວຍ 150,000. ຈະ ຈະ. ຄັກເນາະ. ປະມັນນີ້ຫຍິບໂດຍຫວາຍ. ຫວາຍແລ້ວ. ຄຸນນະພາບດີ. ນີ້ ອັນນີ້ຕິວມັນນີ້. ຕິວມັນ. ເຂົາເຈົ້າເອົາຕົວນີ້ເຮັດຕິວມັນແຮງຄັກນີ້. ແຮງຄັກເລີຍ. ຖົມ ເຮົາເອີ້ນຖົມມວຍ. ໂອ້ ຝີມືເຈົ້າເປັນຫຼາຍຢ່າງເນາະ. ຕິບເຂົ້າກໍໄດ້ແມ່ນບໍ່? ໄດ້ ເປັນໝົດ. ອໍ ສານຕິບເຂົ້າ ສານມວຍ ສານໂຫດ. ຈ້າ ຈ້າ. ສານກະໂຕກ. ນີ້ກຳລັງເລີ່ມກໍ່ກະໂຕກ. ເພິ່ນນີ້ໃຊ້ວັດຖຸດິບຈາກທຳມະຊາດເປັນປະໂຫຍດຫຼາຍເພິ່ນ. ທຳມະຊາດແລ້ວເນາະ. ນີ້ ອັນນີ້ໄມ້ພຸງ. ໄມ້ພຸງ. ປີກ່ອນໆ ຂ້ອຍຊື້ມື້ ຍັງໄດ້ໃຊ້ໄດ໋. ຍັງຢູ່ໄດ໋ ຢູ່ເຮືອນຂ້ອຍໄດ໋. ຍັງແລ້ວ. ມັນໄດ໋. ຊື້ນຳອ້າຍເພິ່ນນີ້ອັນໜຶ່ງ ແລ້ວກໍຊື້ນຳອາຊ່ວຍອັນຢູ່ໂຊນບ້ານນັ້ນອັນໜຶ່ງ. ປີນັ້ນຊື້ມາສອງອັນ ກໍຍັງໄດ້ໃຊ້ເທົ່າຄູ່ມື້ນີ້. ຍັງ ມັນບໍ່ເພເດ້ ມັນ. ຂ້ອຍຊື້ຕັ້ງແຕ່ປີ 2022 ໄດ໋ ຈົນມາຮອດປັດຈຸບັນ 3 ປີແລ້ວ. 3 ປີ 4 ປີແລ້ວ ຍັງບໍ່ໄດ້ຫາດນີ້. ດຽວເພິ່ນກໍເອົາຫວາຍມາຫຍິບປະມັນ. ໂອ້ ຄັກ ຄຸນນະພາບໃຊ້ງານຄັກ. ໂອ້ ມີນ້ຳອ້ອຍໜ້າພ້ອມເນາະ. ເຈົ້າ ເຈົ້າ. ໝູ່ມາຫຼິ້ນນຳລະງ່ອຍໂລດບໍ່? ອ້າວ ງ່ອຍແລ້ວແຫຼະ. ອໍ ເອົາຊ່ວຍໃຫ້ນາຫາກະເມີລະງ່ອຍແລ້ວເນາະ. ງ່ອຍແລ້ວ ມີທັງເຫຼົ້າເລີຍ. ມີເຫຼົ້າ ມີເມັງພ້ອມ ເຍີະກິນເມັງກໍຕຳເມັງກິນເລີຍ. ເມັງມະກອກ. ອໍ ເມັງມະກອກ. ແລ້ວຈັກອັນແລ້ວມວຍນີ້? ອັນໜຶ່ງແລ້ວ. ມີເນາະ ອັນໜຶ່ງແລ້ວ ແລ້ວເນາະ. ເອົາ ຖ້າວ່າເພິ່ນເລີຍເຍີະໃສ່ເບິ່ງ ທົດລອງເບິ່ງຝີມືຂອງພີ່ນ້ອງເຜົ່າບຣູເຮົາ ທີ່ວ່າຈັກສານຢູ່ເຂດເຮົານີ້ ມັນທົນທານບໍ່? ແວະສະໜັບສະໜູນເພິ່ນໄດ້ ມີກະໂຕກ ແລ້ວກະມີມວຍເພິ່ນສານນະ. ຝີໄມ້ລາຍມືຂອງພີ່ນ້ອງເຮົານີ້ແຫຼະ ແວະອຸດໜູນໄດ້ທຸກຄົນນະ. ບາງເທື່ອເພິ່ນກໍເຮັດໄມ້ຝອຍຂຽບຂາຍນຳ. ອັນນີ້ຊ່ວງເວລາທີ່ວ່າງເນາະ. ເຈົ້າ. ວິດຕົວນີ້ແລ້ວກໍຖາງໄຮ່ ແລ້ວກໍບໍ່ໄດ້ເຮັດແລ້ວ. ເອີ ແມ່ນ ພັກກ່ອນ ຖາງໄຮ່. ອໍ ຖາງໄຮ່ແລ້ວກໍພັກ ໂຈະໃນການສານ. ເອີ ແລ້ວຕໍ່ພາຖາງໄຮ່ກໍເຮັດອີກ. ອໍ ເຮັດນີ້ເນາະ. ຊ່ວຍນະ ລາວກໍເຮັດຄືເກົ່າບໍ່? ຢູ່ ເອີ ເຮັດຄືເກົ່າແຫຼະ. ເອີ ບໍ່ເຫັນລາວຢູ່ເຮືອນ ຕາເຮີມມັນເອີດດົງ. ມັນກໍສານກະໂຕະ ມັນລົງ ສານກະໂຕະຄືກັນ. ອັນນີ້ນີ້ລາຄາເທົ່າໃດລະປີນີ້? ນີ້ບໍ່ 200,000. 200,000 ແລ້ວເນາະ. ເອີ ໜ້ອຍ ຕອນຂ້ອຍຊື້ລະ 50,000 ໄດ໋. ເອີ ຕອນນັ້ນ ຕອນນີ້ມັນຂຶ້ນແລ້ວ. ເອີ ເສດຖະກິດຂຶ້ນ ໂຕນີ້ກໍຂຶ້ນລາຄານຳ. 200,000 ກີບເດີພີ່ນ້ອງເດີ. ຕອນຂ້ອຍຊື້ປີແລກໆ 50,000 ມາປີນີ້ 200,000 ແລ້ວ. 200,000 ກໍພໍຊື້ ເພາະວ່າຜະລິດໂດຍຕິວໄມ້ພຸງນີ້ມັນຄັກ ວັດຖຸດິບຈາກທຳມະຊາດເຮົາ. ໂຕນີ້ 200,000 ໂຕນີ້ 150,000. 150,000 200,000 350,000 ເຫັນບໍ່? 350,000. ຖ້າວ່າແລ້ວເບິດສອງຢ່າງກໍໄດ້ເງິນຢູ່ 350,000 ກໍຕົກຢູ່ 500 ປາຍບາດແລ້ວ ຖ້າເປັນເງິນພີ່ນ້ອງຊາວໄທນະ. ສາວໂສດນີ້ ໂສດນີ້ຢູ່ບໍ່? ໄປໃສສາວໂສດນີ້? ໂສດບໍ່? ໂສດຢູ່ພຸ້ນ ເຮືອນຫັ້ນ ຢູ່ເທິງຫັ້ນ. ບໍ່ແມ່ນບໍ່ຫຼັງນີ້? ບໍ່ແມ່ນ. ເອີ ໂສດ ໂສດນະ ເພິ່ນໂສດນະ. ຫຼັງນີ້ ຫຼັງນີ້ເນາະ. ລາວຢູ່ເຮືອນບໍ່ມື້ນີ້ໃດ໋? ອໍ ລາວຢູ່ເຮືອນເນາະ. ສາວໂສດ ແຕ່ຫຼາຍປີແລ້ວແຫຼະ ໄມ່ເຫັນເພິ່ນ. ຍັງບໍ່ທັນເອົາຜົວເນາະ? ເອົາແລ້ວ. ເອົາຜົວແລ້ວບໍ່? ເອີ ອໍ ຍັງແຕ່ແມ່ມັນຍັງ ແຕ່ງງານແລ້ວເນາະ. ເອີ. ອໍ ເພິ່ນໂຊກດີແລ້ວຊັ້ນ ບໍ່ໄດ້ເຫັນເພິ່ນຫຼາຍປີ ເພິ່ນແຕ່ງງານປະແລ້ວທຸກຄົນ. 3-4 ປີແລ້ວ ບໍ່ຄ່ອຍໄດ້ແວະ ຂ້ອຍກໍໄດ້. ສາຍລົມເຢັນໂຈ້ຍໆ ແລ້ວຊ່ວງນີ້ເປັນຊ່ວງລະດູໜາວນີ້ ຊາວບ້ານກໍບໍ່ໄດ້ຢູ່ ບາງຄົນກໍຜິງແດດນຳ ໄປເອົາແຄມມາຕາກຢາງຢາຍກັນຢູ່ໄດ໋. ໄດ້ແຄມຫຼາຍເນາະມື້ນີ້ເນາະ ສະອຶ້ຍເນາະ ອາເຕຍເນາະ. ມີສວນນະ ໄດ້ຊ່ຳນີ້ມື້ນີ້ເນາະ. ເອີ ເອີຍ ພໍໄດ້ແກ້ໄຂ ພໍໄດ້ເກັບໄດ້ເຫຼັ້ມ ພໍໄດ້ເກືອແປ້ງໂນ່. ຫຼັງຈາກຖາງໄຮ່ແລ້ວ ເຂົາເຈົ້າຈະຈົ່ງແຄມໄວ້ເດ້ ກໍພໍໄດ້ຂາຍຈັ່ງຊີ້ແຫຼະທຸກຄົນ. ເອົາ ເວລາຕອນນີ້ກໍ 15 ໂມງທຸກຄົນ 3 ໂມງແລງ ຕາເວັນກໍເລີ່ມຄ່ຳລົງ ຄ່ຳລົງລະ. ແຖວນີ້ກໍສ່ວນຫຼາຍກໍໜາວແຫຼະ ຮອດຄ່ຳລົງມາແລ້ວກັນ. ເດັກນ້ອຍນີ້ກໍ ໂອ້ ຜູ້ບາງຄົນກໍໜາວໄດ໋ ເຄື່ອງນຸ່ງຂອງຖືກໍຍັງມີໂທ້ມີເຖິງ ບາງຄົນກໍໄດ້ ອີງຕາມຖານະຄອບຄົວນະ. ເດ້ ເຮືອນຫຼັງນີ້ກໍເບິ່ງກວ່າເຮືອນໂຄປືດມາແລ້ວ. ຕາຈ້າບໍ່? ຕາຈ້າໂຕ ຕາແມງ. ອໍ ຕາແມງເນາະ. ຕາແມງ. ອໍ ເປັນຕາແຊບ. ແມງຫຍັງ? ໂອ້ ສຽງລົດ. ເອົາ ພາກັນຕຳແມງ ມາເອົາມາໂທແຫ່ເຊີກັບຂີງ ແລ້ວກັບອັນນັ້ນ ເຮົາເອີ້ນມະໝີ່ ບ້ານເຂົາເຈົ້າເອີ້ນມະນາຍ ເຂົາເຈົ້າເອີ້ນ. ເອົາ ກິນໄປ ກິນແມງ ກິນສົ້ມກິນແມງໄປນຳ. ມາແຕ່ເຮັດວຽກເຮັດງານ ມາແຕ່ເອົາແຄມ. ເບິ່ງກ່ອນລູກຫຼານ ລູກເຈົ້າເບິດເລີຍນີ້ນະ. ອໍ ໂຕຫຼາຍເນາະ ສອງ ສີ່ ຫົກ ເຈັດຄົນ. ເອີ ແມ່ນແຫຼະ. ວ້າ ປີລະລຸ ປີລະລຸແລ້ວນີ້ເນາະ. ເອີ ອໍ ປີລະລຸ ປີລະລຸນະ ລຸແມ່ດຽວ ສອງ ສີ່ ຫົກ ເຈັດຄົນ. ຮະ ຝາແຝດກໍມີ. ໂອ້ຍ ເອົາ ກິນ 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 ພາລູກກິນແລ້ວບາດນີ້ເນາະ. ເອົາ ໂຈ້ນເນຍ ໂຈ້ນຈ້າ ຈ້າແມງ ຈ້າໄດ້. ປໍ ໂຕລຸ ລຸຫຼາຍ. ອໍ ດັກ ໜຶ້ງເຂົ້າຢູ່ພີ້ເລີຍເດ້ເນາະ. ອໍ ເຮືອນໂຄກໍມີແຕ່ແຄມທັງໝົດ. ຕອນນີ້ເພິ່ນດັງໄຟຢູ່ພຸ້ນ ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນ. ເກີໝາກຂິບແປ້ງນົວຂຶ້ນມາໄວ້ຢູ່ເທິງ ລູກພະລຸຫຼາຍ ເກີດປີລະລູກ ປີລະຄົນ ປີລະຄົນ. ເບິ່ງກ່ອນ ເຫຼັ້ນກັນສັບລາບຢູ່ເຍີມານີ້ກໍ ໂອ້ຍ ທາງໄຮ່ນີ້ ຮະ ໂຜປະແຫຼະ. ເອົາ ເຈົ້າລ້ຽງລູກຜູ້ດຽວ ລ້ຽງລູກຜູ້ດຽວ. ເອີຍເອີຍ ແນວນັ້ນກໍເປັນ. ລູກຫຼາຍຄົນ ເອົາຜູ້ສາວໃໝ່ແລ້ວ ໄດ້ຜູ້ສາວໃໝ່ແລ້ວ. ໂດຍ ໂດຍ. ເອົາ ບ້ານນີ້ເປັນບ້ານດັ້ງເດີມ ບ້ານເກົ່າແກ່ນະ ຢູ່ກັນລະມາຫຼາຍຟ້າຫຼາຍປີແລ້ວລະ. ໂອ້ ເບິ່ງກວ່າ ໂງ່ເຖິກເຂົາເຈົ້ານະ ໂຕໃຫຍ່ໆເລີຍນະ ກໍປະມານຢູ່ 20 ປາຍ ຫຼື 30 ຫຼັງຄາເຮືອນປະມານນີ້. ຈຸນີ້ກໍຈະເປັນເຮືອນຄົວ ແຕ່ງຢູ່ຄົວກິນ ຢູ່ນີ້ກໍເປັນເຮືອນນອນ. ອັນນີ້ ໂອ້ ຜູ້ນີ້ແຮ່ງໄດ້ຫຼາຍ ແຮ່ງເບິ່ນສະອຶຍເນາະ. ອິດປະໂຣບໍ່? ອິດຕັງໂຣ. ອໍ ພຸ້ນ ເງິນເຮນະ ປະລະ ຂາດແລ້ວ ເງິນຂາດແລ້ວ. ເຂົາເຈົ້າມີສວນແຄມກໍສະບາຍ ໄປເອົາຢູ່ສວນຂອງຕົວເອງເລີຍແຕ່ລະມື້ ແຕ່ລະມື້. ກໍເລີຍມີສວນຂອງຕົວເອງ ກໍເຮົາປ່າ. ແມ່ນ. ອໍ ໄປເອົາຢູ່ປ່າ. ຂອງເຈົ້າເບິດບໍ່ນີ້? ເຈົ້າຫາຜູ້ດຽວ? ໂອ້ ເກັ່ງເນາະ. ກໍຈຳເປັນແຫຼະເນາະ. ເອີ ເອົາຜູ້ດຽວລາວເດ້ ນີ້ ເອົາມາຕາກ ມື້ອື່ນນີ້ກໍຂາຍ. ຕາກແດດໜຶ່ງແດດປາຍຈະໄດ້ຂາຍ ກິໂລ 15,000 ຄືກັນບໍ່ຢູ່ພີ້ກະ? ໂລ 15 12. ເອົາ ມາຮອດພີ້ 15 12. ເອີ ຕາກແຫ້ງຂາຍ ຕາມຄົນ ພໍ່ຄ້າຊື້ມີສ່ຳກັນເນາະ. ບາງຄົນກະ 12 ບາງຄົນກະ 14. ໂອ້ ບາງຄົນກະ 15. ໂຢ ຖ້າຂາຍໃຫ້ຜູ້ 15 ໝົດແລ້ວເນາະ. ຜູ້ນີ້ນ້ອງບໍ່? ຫຼານ. ຫຼານ ລະມອນ ລະມອນຄືຫຼານ. ໂອ້ ໄດ້ເງິນ ເຫັນ ເອົາ ເອົາ ວິຖີຊີວິດຍາມແລງ ນັ້ນ ໄດ້ແຄມຫຼາຍມື້ນີ້. ເອີ ສະບາຍດີ ສະບາຍດີ ບໍ່ໄດ້ເຫັນກັນແຕ່ເຫິງ. ເອີ ຍັງມີແຕ່ມື້ເນາະ. ຍັງບໍ່ໄດ້ເມືອຍາມບ້ານຍາມຊ່ອງ. ເອີ ຢູ່ຊິເລີວ່າບ້ານເຈົ້ານະ? ພຸ້ນ ທາງນາຈານ ບ້ານໂພນສີແກ້ວ. ເອີ ບ້ານນາຈານ ທາງບ້ານນາຈານ ທາງບ້ານສາວພອນພຸ້ນແຫຼະ. ນາແຟະນາຈານ. ເອີ ເມືອງອາດສະພັງທອງ. ແມ່ນ. ແຂວງສະຫວັນນະເຂດ ມາເອົາເມຢູ່ພີ້ ຢູ່ນຳເມຢູ່ພີ້ເລີຍ ມີແຕ່ມື້ເລີຍເນາະ. ກຳລັງເຮັດແຄມໄດ້ນີ້. ຫາກໍມາແຕ່ເອົາແຄມເດ້ ເອົາຢູ່ສວນເລີຍ ຕາມປ່າຕາມດົງນີ້ແຫຼະ. ເອີ ເອົາຢູ່ປ່າຢູ່ດົງເລີຍ ບໍ່ໄດ້ປູກເດ້. ເອີ ໄປເຫັນແລ້ວກໍເອົາເນາະ. ເດ້ ລາວກໍມາ ກໍຢູ່ນຳເມຢູ່ພີ້ໄດ໋ ເຮືອນລາວ. ເອີ ເຮືອນພໍ່ເຖົ້າແມ່ເຖົ້າຢູ່ພຸ້ນເນາະ. ເອີ. ນີ້ເຈັບເປັນເອັນອຸ່ນມາກໍເບິ່ງກັນຢູ່ພີ້. ນີ້ ເຮັດໄດ້ເຂີຍບຣູໄດ໋. ເຂົາເຈົ້າຈະໄປໄດ້ ຖ້າວ່າສູ້ກໍຕາມ ແຕ່ວ່າຕ້ອງປຸກເຮືອນຢູ່ຕ່າງຫາກເນາະ ເປັນເຂີຍສູ້ຢູ່ບ້ານ ຮີດເຂົາແນວນັ້ນໄດ໋. ເຮົາຊິຢູ່ນຳກັນ ເຮົາຊິຢູ່ເຮືອນຫຼັງດຽວກັນເລີຍ ບ້ານ ແຖວບ້ານເຮົາເຫັນ. ເອີ. ແຖວບ້ານເຂົາເຈົ້ານີ້ບໍ່ໄດ້ເດ້. ເຂົາເຈົ້າເຊື່ອຖືຜີນະ. ເອີ. ເຮືອນພໍ່ເຖົ້າແມ່ເຖົ້າຢູ່ຫັ້ນ ຫຼັງເຍີຫຼັງເຕຢູ່ກໍຕາມ ເຮົາຕ້ອງໄດ້ປຸກເຮືອນນ້ອຍໆຢູ່ພີ້ແຫຼະນີ້. ນີ້ ກິນເຂົ້າກິນນ້ຳກິນນຳກັນ ແຕ່ວ່ານອນຕ່າງຫາກ ຢູ່ຕ່າງຫາກ. ເຮັດໄຮ່ເຮັດນາ ເຮັດນຳພໍ່ເຖົ້າເລີຍບໍ່? ບໍ່ແຫຼະ ເຮັດໃຜເຮັດມັນ ເຮັດໃຜເຮັດມັນເນາະ. ເອີ ມີແຕ່ເວລາເຈັບເປັນອຸ່ນມາເບິ່ງກັນ. ເຄີຍຊວນລູກເຂີຍເຮັດ. ອໍ ລາວກໍເອົາຢູ່ກັບລູກຊາຍລາວແລ້ວເນາະ ລາວກໍເນາະ. ຢູ່ກັບລູກຊາຍລາວ. ເອົາລູກໃພ້ມາເຮືອນເດ້ລາວກໍໄດ້. ເອົາ ເປັນຜູ້ຊາຍຜູ້ໜຶ່ງທີ່ພັດພາກຈາກບ້ານເກີດເມືອງນອນມາໄກເດ້ ຢູ່ເມືອງອາດສະພັງທອງທຸກຄົນນະ. ຂ້ອຍມາຕັ້ງແຕ່ 2-3 ປີຫຼັງແລ້ວ ຫາກໍມື້ນີ້ມີເວລາໄດ້ແວ່. ເອີ ຊ່ວງນັ້ນກໍທາງຍາກເນາະ. ແມ່ນ. ຝົນຕົກຊ່ວງໃດຊ່ວງໜຶ່ງນີ້ ນ້ຳຂຶ້ນນ້ຳຫຍັງ. ໂອ້ ນ້ຳຖ້ວມຕະຫຼອດເລີຍ. ເອີ ນ້ຳຖ້ວມທາງ ແຖວບ້ານນ້ຳຄ້າງກໍທາງເພ ຈະໄປຕະຫຼາດກໍຍາກເດ້. ເອີ ໄປຕະຫຼາດກໍ ໂອ້ຍ ເພື່ອຊິໄດ້ ໄປກໍຈ້າງເຂົາອີກ ທາງເຂົາ ຈ້າງເຂົາຫາມ. ເອີ ຈ້າງເຂົາຫາມລົດເດ້. ຄຸມື້ນີ້ ໂອ້ຍ ຄຸມື້ທາງແຫ້ງ ໄປສະບາຍ. ເອີນະ ໄປເສກ ແຕ່ລະປີນີ້ເມືອບ້ານຈັກເທື່ອ ເມືອບ້ານ? ແຕ່ລະປີບໍ່? ເມືອຢູ່ ເມືອເປົ່າລູກ ລູກເຂົາລູກລ້ຽງເດ້. ອໍ ເຮົາລູກລ້ຽງຢູ່ພຸ້ນ. ເຂົາລູກລ້ຽງຢູ່ບ້ານພຸ້ນ. ເອົາລູກເມືອເປົ່າ ປີລະສອງເທື່ອນີ້ແຫຼະ ເຮົາມີເງິນກໍເມືອນີ້. ເຮົາໄດ້ເງິນກໍເມືອ ວ່າຄ່າລົດມັນກໍແພງແລ້ວຄຸມື້ນີ້. ອໍ ກັບໄປກັບມາສອງຄົນກໍ 400,000 ແລ້ວເດ້. ຢ່າວ່າຂີ່ລົດຈັກເມືອເລີຍ ມີໝົດກັນເນາະ. ຂີ່ລົດຈັກກໍໄດ້ຢູ່ ແຕ່ວ່າ ມັນເພແລ້ວເດ້ລົດເດ້. ອໍ ລົດເພແລ້ວ. ໄດ້ຈ້າງລົດໂດຍສານເມືອແລ້ວບາດນີ້. ຄັນວ່າຂີ່ລົດຈັກກໍກັບໄປກັບມາກໍ 200,000 ຄ່ານ້ຳມັນເດ້. ແມ່ນໆ ທຳມະດາ ແມ່ນ ທຳມະດາຢູ່. ເອົາ ຢູ່ພີ້ລະ ລາວກໍໄດ້ ດົນໆ ເມືອເຈົ້າ ເມືອຢ້ຽມຢາມພໍ່ແມ່ເທື່ອໜຶ່ງ. ພໍ່ແມ່ຍັງຄົບຢູ່ບ້ານ? ຍັງ ກະເພິ່ນກໍເຖົ້າແລ້ວຄູ່ມື້ນີ້. ເຖົ້າແລ້ວ ເອົາລູກເອົາຫຼານແລ້ວເພິ່ນ. ເອີນະ ຢູ່ລ້ຽງງົວລ້ຽງຄວາຍໄປນັ້ນແຫຼະ ວຽກຜູ້ເຖົ້າເນາະ. ເອົາ ແຍກຍ້າຍກັນຢູ່ທຸກຄົນນະ ຈຸ່ມກັນຢູ່ກໍມີ ມັນແອອັດ. ເດ້ ລ້ຽງງົວຢູ່ພີ້ເນາະ. ອໍ ງົວໂຕເບິດບໍ່ນີ້? ບໍ່ແມ່ນເດ້ ນີ້ງົວເຂົາເດ້ນີ້. ອໍ ຢ່າວ່າງົວໂຕ ບ້ານອື່ນເດ້. ເຮົາບໍ່ມີຫຍັງເຮົາ. ຢູ່ຊື່ ຫາແຄມເອົາແຄມທຳມະຊາດເອົາເນາະ. ຫາແຄມເອົາແຄມທຳມະຊາດນີ້ແຫຼະ ປູກໄມ້ວິກ. ເອີ ປູກໄມ້ວິກ. ມື້ນີ້ກໍບໍ່ໄດ້ໄປທາງສວນວິກ ພັກໄປເອົາແຄມໄວ້. ອໍ ປູກໄມ້ວິກ ໄດ້ເງິນຂາຍແຄມກໍຊື້ນ້ຳມັນຕັດຫຍ້າອີກ. ເອີ ເຈີ ປູກແລ້ວຂາຍໃຫ້ຈີນ. ໄມ້ວິກຈີນ. ອໍ ໄມ້ເຂົາ. ເອີ ໄມ້ບໍລິສັດ. ເຮັດກັບບໍລິສັດ ຂາຍ ເຂົາໄລ່ລາຄາເຮີໄມ້ຕ່າງຫາກເນາະ. ໂອ້ ຄືໄດ້ອາຫານດີເດ້ເຮີ້ຍ. ເອີ ໄດ້ປາເລີຍເນາະ ປີ້ງມາແຕ່ຫ້ວຍເລີຍ. ອັນນີ້ຄືເຮົາສັງເກດເຫັນມີລີນ ມີກະຕຸກລີນ ມີກະຕຸກນ້ຳມັນເຄື່ອງ ເຂົາເຈົ້າຈະບໍລິການສ້ອມແປງລົດຈັກເລັກໆນ້ອຍໆໄດ໋ ອີງຕາມຄວາມຮູ້ພື້ນຖານຂອງເຂົາເຈົ້າຫັ້ນແຫຼະ. ນີ້ ເຫັນກະຕຸກລີນຕັ້ງຢາຍຢູ່ ຜູ້ທີ່ມີຄວາມຮູ້ທາງດ້ານການສ້ອມແປງ. ອັນນີ້ຄືຮ້ານນ້ອຍໆທີ່ເຂົາເຈົ້າຂາຍ ເອົາຢາງລົດມາຂາຍ ເຫັນບໍ່? ຢາງລົດ ຢາງໃນລົດ ຫຼືວ່າຈະເປັນນ້ຳມັນນະ. ຖ້າໄມ່ມີຜູ້ໃດມາຊື້ ເຂົາເຈົ້າກໍຊື້ກະແຈໄວ້ແບບນີ້ ແລ້ວກໍຂາຍບັດເຕີມເງິນພ້ອມເດີ ແຖວນີ້ ນ້ອຍໆ ການຄ້າການຂາຍ ເຮັດຮ້ານນ້ອຍໆ ທຸກຄົນ ພໍໄດ້ແກ້ໄຂ. ຜູ້ໃດມີຄວາມຮູ້ທາງດ້ານການຈັກສານກະຈັກສານຂາຍໄປ, ຜູ້ໃດມີຄວາມຮູ້ທາງດ້ານການສ້ອມແປງລົດ ສ້ອມແປງໂທລະສັບ ເຂົາເຈົ້າກໍເຮັດປອກໆແປກໆໄປ ພໍໄດ້ແກ້ໄຂຢູ່ຕາມຊຸມຊົນຕາມບ້ານນີ້ແຫຼະທຸກຄົນ. ເຮັດຢູ່ເຮືອນເພີເຮືອນມັນນະ, ຫຼາຍຄົນກໍມີເຮືອນແປນລະ. ນີ້ເດ້ ບັນຍາກາດຍາມແລງມັນຈະງຽບສະຫງົບຂະໜາດຢູ່ແຖວນີ້. ທີ່ທາງຫາຢູ່ຫາກິນ ຫາກິນກໍຫາປູຫາປາຕາມຫ້ວຍ ລະຄືເຮົາເຫັນອ້າຍຜູ້ນັ້ນລະມາ ລະກໍເອົາປາມາເລີຍ. ວ່າງໆກໍປູກຜັກໄປນຳ ປູກໝາກແຕງໄປນຳ. ນີ້ເດ້ ຜັກເຂົາເຈົ້າກໍງາມໆເດ້ ຜັກປອດສານພິດ ຜັກເຊື້ອຝຸ່ນຂີ້ງົວຂີ້ຄວາຍ ຂີ້ແບ້ ຂີ້ເປັດ ຂີ້ໄກ່ ມັນຈະງາມແບບທຳມະຊາດເລີຍ. ເຂົາເຈົ້າຈະປູກຜັກກາດຕີນໝີ ຜັກກາດບ່ວງ ປູກໝາກແຕງ ປູກຜັກຫອມແບ່ງ ຫຼືຜັກອີຄູຫັ້ນແຫຼະ. ບ້ານເຮົາເອີ້ນສະກ້ຽວ ບ້ານເຂົາເຈົ້າເອີ້ນ. ມາ ຕອນນີ້ເຮົາມາຮອດເຮືອນນ້ອງໂສດເພິ່ນລະ ແຕ່ນ້ອງໂສດເພິ່ນແຕ່ງງານແລ້ວໄດ໋ທຸກຄົນເດ້ນະ. ບ່າວສີຫອມກໍມີຮູ້ຈັກຂ່າວວ່າເພິ່ນແຕ່ງງານມື້ເລີ ແຕ່ກໍແຕ່ງງານໄດ້ປີກ່ອນໆລະ ເພາະວ່າເຮົາບໍ່ໄດ້ ໂຫ ລາວຕ່າວຄືນ ເຮົາບໍ່ໄດ້ມາຫານ້ອງເພິ່ນກໍປະມານ 3 ປີ 4 ປີນະ. ໄດ້ຍິນຂ່າວວ່າເພິ່ນແຕ່ງງານແລ້ວ ເຫຼືອແຕ່ແມ່ ເຖິງວ່າແມ່ມີຜູ້ຢູ່ນຳກໍຕາມນະ ຕ້ອງໄດ້ເມືອເຮືອນຜົວ. ເອົາ ເຮືອນນ້ອງໂສດ ເມືອແລ້ວ ມາມື້ນີ້ເຫັນແຕ່ເຮືອນ. ໂອ້ ສະພາບເຮືອນຊານບ້ານຊ່ອງເດ້ ກຽມຊິເຮັດຫ້ອງນ້ຳເດ້ ມີຫັ້ນແລ້ວທຸກຄົນນະ ກຳລັງມຸງສັງກະສີ ກຳລັງກໍ່ໂຫວິດຂຶ້ນມາເດີ. ຢູ່ນີ້ຈະມີນ້ຳບາດານເດ້ ພາກັນຈຸ່ມກັນຢູ່ນີ້. ຮະ ຕັກນ້ຳເດ້ ບ່ອນເຂົາເຈົ້າຕັກນ້ຳກໍສູບນ້ຳຢູ່ພີ້ເດ້. ອໍ ເອີ ເຮືອນກໍຈະລົ້ມເລີຍເນາະ. ກິນນ້ຳຢູ່ນີ້ເລີຍບໍ່? ມັນບໍ່ຈາງບໍ່? ອັນຕະເບິ່ນເຕ້ຍມາ ສົ້ມໆບໍ່? ເອາະງ່າຍເນາະ ນ້ຳກໍຫຼາຍໆເດ້. ເອົາຈອກເອົາຈາກທີ່ເພິ່ນເປັນບໍ່? ບໍ່ ເຮົາຖາມຊື່ໆ. ອໍ ອອງລຸພ້ອມຕັກນ້ຳເລີຍ. ເອີ ຄືມີເຮືອພໍມັນເອົາ ພໍມັນໄປເຮັດວຽກ. ນີ້ບໍ່ມີແມ່ ແມ່ຍ່າ ແມ່ຍ່າໄປອາບນ້ຳ ແມ່ຍ່າໄປອາບນ້ຳ ອອງລຸມາ. ເຮີມ ເອີຍ ເຮີມ ເຮີມເນາະ. ເອົ້າ ແມ່ຮ້າງໄດ້ນັ້ນແຫຼະ ຊ່ຳນັ້ນຍັງເປັນແມ່ຮ້າງຢູ່. ໂອ້ ແມ່ຮ້າງ. ໂອ້ຍ ກວາດເລີຍເນາະ ເຖົ້າແລ້ວຍັງເປັນແມ່ຮ້າງຢູ່ ພໍແຮງແຫຼະ. ເອົາ ມັນມີ ເອົາ ມັນບໍ່ເຊິງຊ້ຳ. ກີ່ອ່ອນສຸພາບກີ່. ເຈົ້າໄດ້ຢູ່ກັບໃຜ? ຢູ່ຜູ້ດຽວ. ຢູ່ຜູ້ດຽວ. ແມ່ຮ້າງນີ້ຢູ່ຄືກັນເລີຍເນາະ. ນີ້ລ້ຽງລູກຜູ້ດຽວແຕ່ນ້ອຍ. ລູກໃຫຍ່ຊ່ຳເລີແລ້ວ? ໃຫຍ່ແລ້ວ. ອໍ ຜູ້ຊາຍບໍ່? ຜູ້ຊາຍ. ສະໝຽງ. ສະໝຽງ. ຖານະຄອບຄົວມີສົມບູນແບບ ລາວກໍເຮັດໂຫອ້ອມຄັກກໍໄດ້ເຮືອນລາວ ປຸໂຫຊິເຄີ ໂຫຊິໄຂ່ ລ້ຽງໄກ່ຢູ່ກອງຕະລາງເລີຍ. ອໍ ໄດ້ແລ້ວ ຊ່ວງນີ້ຕະຫຼອດຕິດຜັກ. ຕິດຜັກເນາະ. ອໍ ເຈົ້າລະເຮັດ ເຈົ້າເປັນແມ່ຮ້າງຢູ່ພີ້ ເຈົ້າລະຢູ່ກັບລູກ. ອໍ ຢູ່ຄືກັນເນາະ. ຄືກັນ. ອໍ ທຸກຍາກເຫຼືອເຮືອນລູກ. ຊົນເຜົ່າບຣູນີ້ ພໍ່ຮ້າງແມ່ຮ້າງຫຼາຍເນາະ. ສະອື້ຍເນາະ ປີລ້ຽງເນາະ. ເຖົ້າລະເຂົາປະ. ປະລູກເອີຍ. ເອີ ເນາະ. ແຕ່ສາວບ່າວຈະເຂົ້າມັກ. ແຕ່ເປັນສາວເພິ່ນເຊື່ອມັກ ບັດເຖົ້າແລ້ວມີຄວາມງາມເນາະ ປະເສເນາະ. ອູ້ ເນາະ ໃຈ ໝົດຄວາມງາມ ກໍຜົວມີມັກອີກ. ເອີນະ ແຕ່ສາວບ່າວມີງາງາມເຈີຜົວມັກ. ຕອນເປັນສາວເພິ່ນນັ່ງເຝົ້າເບິດຄືນສອດແຈ້ງ. ເງິນເທເລີເທເລີກໍໝົດ. ນັ່ງເຝົ້າເບິດຄືນສອດແຈ້ງຕອນເປັນສາວນະ. ວ້າ ໂຕເຮືອນລາວຄັກເລີຍ ຄລາສສິກເລີຍ. ມຸງສັງກະສີແອ້ມຝາ ໄມ້ຕອກຄໍໄມ້ເລີມແອ້ມດ້ວຍຝາ ໄມ້ເຮ ໄມ້ພຸງໄມ້ພາງ ເຮັດເອົາໄມ້ປອງມາເຮັດເປັນກຳແພງບ້ານ. ເຮັດໄຮ່ເຮັດນາ ເຮັດໄຮ່ຜູ້ດຽວເລີຍແຫຼະ. ກັບລູກ. ເຮັດກັບລູກ. ລູກໃຫຍ່ແລ້ວບໍ່? ເອົາເມຍແລ້ວ ໄດ້ລູກແລ້ວ. ໄດ້ລູກແລ້ວ. ເກີດດົງແລ້ວ. ອໍ ເຂົາເຈົ້າໄປຢູ່ເຮືອນຕ່າງຫາກບໍ່? ຕ່າງຫາກ ເມືອເຮືອນຫຼັງເຮົານີ້. ເຈົ້າລະເມືອເຮືອນຫຼັງ. ຈູເຮາະ. ຈູເຮາະ. ແຕ່ເກົ່າໄດ້ຢູ່ຊິເລີ? ຢູ່ນີ້ ແຕ່ເຮືອນໃຫຍ່ເກ. ເຮືອນພໍ່ບໍ່ນະ? ແຫຼະ. ເຮືອນໃຫຍ່. ອໍ ຊ່ວຍພວກນີ້ ຢູ່ນີ້ ເຂົາໄລ່ໜີ. ອໍ ຊ່າງເປັນເນາະ ຜິດກັນ. ຜິດກັນເອີຍ. ເອົາ ຢູ່ຜູ້ດຽວ ຢູ່ນຳລູກ. ລູກເດ້ໄປຢູ່ໃສ? ຢູ່ເຮືອນອັນນັ້ນ. ອໍ ເຮືອນແປ້ນເຮືອນໃຫຍ່ຜູ້ເບິດ. ເຮືອນແປ້ນໝົດ. ອີ່ແມ່ກໍເລີຍມາຢູ່ຜູ້ດຽວ ລ້ຽງໄກ່ຢູ່ນີ້. ຢູ່ຜູ້ດຽວ ຢູ່ເມືອເຮືອນຫຼັງຫັ້ນ. ຈູເຮາະ ເຮົາເອີ້ນຈູເຮາະ. ເຈົ້າເມຍກໍອ່ອນອາດໃນ. ອໍ ອ້າຍເອີຍນ້ອງເຂົາຢູ່ທີ່ນີ້. ດູກ່ອນ ເອງກ່ອນນະ. ຢູ່ນຳລູກ. ອັນລູກຫຼາຍແຕ່ ອາຫານການກິນນີ້ເນາະ. ກິນ ເຕຍ. ເຈ. ອັນນີ້ເຂົາເອີ້ນວ່າເຕຍ. ເອີ້ນເປັນເຈ. ເຕຍ ເຕຍ ລະແມ່ນໝາກໂທແຮ່ ບ້ານເຮົາເອີ້ນໝາກໂທແຮ່. ຮອດລະດູການຕຳເມງກິນເມງລະ ຢູ່ຊິເລີກັນ ບ້ານເຮົາຄືກັນ. ລ້ຽງແດະລະຢູ່ຕຸ້ຍ ຕອນໃນຂະນະໄກ່ກ່ອນ. ເອົາໝໍ້ ເອົາຖ້ວຍ ເອົາບ່ວງມາໄວ້ນີ້ຄົນລັກ. ໝົດເລີຍ. ມີໄດ້ຮອດ ມີໄດ້ຮອດແກງ. ໂອ້ຍເນາະ ຄົນລັກກະ ເບະເບະເອະ. ນອນກໍນອນຢູ່ພີ້ຜູ້ດຽວເຈົ້າເນາະ. ກາງມຸ້ງນີ້ ພວກທີ່ໄດ້ງານເນາະ ໄປເລີຍເນາະ ເອົາທັງ ເອີຍ ເນາະ ເມຍຕ້ອງເຈົ້າຕ້ອງວິນແຫຼະ ແຕ່ຈະ ກາງເວັນເຊີເປາະຈວຍຈ້າ ໄປເອົາ ໄປດິເຕ ກາງເວັນໄປຫາຢູ່ຫາກິນ. ເຈົ້າເປັນງົວ ດັງໄຟຢູ່ພີ້ ຢູ່ຫັ້ນເດ້ ຢູ່ຫັ້ນກໍນອນຄືກັນ. ໂອ້ຍ ນອນ ເພິ່ນນອນໜຶ່ງ. ເຮືອນສອງຫຼັງ ແຕ່ລະຄອບຄົວ ແຕ່ລະຄອບຄົວນີ້ ທາງອົງການເຮົາຈະສະໜັບສະໜູນ ສະໜອງໂຫວິດເຮືອນ ເຂົາເຈົ້າກໍຕ້ອງໄດ້ເຮັດເອງໄດ໋. ອ້າຍເອີຍນ້ອງເຮັດເຮືອນ ເອົາກ້ອນຫີນຈາກທຳມະຊາດມາກໍ່ ເອົາໄມ້ຈາກປ່າຈາກດົງມາເຮັດເປັນເສົາມັນເດ້ ກໍຫາກກໍເປັນຮູບເປັນຮ່າງຂຶ້ນມາ ແຕ່ກໍຍັງບໍ່ທັນໄດ້ໃຊ້ງານໄດ້. ວິດຖ່າຍເດີ. ອັນນີ້ໂຫຊິໄຂ່ເຂົາ ເຂົາເຈົ້າປູກໄມ້ວິກຈັ່ງຊີ້ເດ້ ຫຼາຍເດ້ໄມ້ວິກ ເພາະວ່າຢູ່ເມືອງເຊໂປນມີໂຮງງານຊຳເປເປີ ສະໜອງເຮົາໂຮງງານຜະລິດເຈ ຜະລິດປຶ້ມພຸ້ນແຫຼະ ໄປເຮັດກະດາດຕ່າງໆ. ອັນນີ້ ໂອ້ ສະອອນ ສວນມະນັດມະເນເຕັມທີ່ທາງ ຫາຢູ່ຫາກິນ ຫາປູຫາປາມາພໍໄດ້ແກງ. ນີ້ ມັດໆໆ ແລ້ວກໍຕະສັບລາບແບບນີ້ໄດ໋ ເພື່ອຊິໄດ້ຂາຍທຸກຄົນ. ຫຼັງສູ່ຟ້າໜ້າສູ່ດິນ ຈົນຄ່ຳປັບເນາະ ອິດອາຕິເນາະ ໄປເຕົ້າສະເດົາເລີຍຕາອາຕິ. ນີ້ແຫຼະ ຍາມວ່າງໆ ແຄ່ຖາງໄຮ່ນີ້ກໍຈະເບັດເນີ້ຍ ເຂົາເຈົ້າສານຫູດສານມວຍນະ ເອົາໄມ້ນີ້ແຫຼະ ຫຼາຍຂົງເຂດນີ້ ເຂົາເອີ້ນໄມ້ພຸງ. ຕາເທົ່າເມີຍ ຕາດອນ ຕາດອນ. ໂອ້ ອາດອນ ອາດອນ ນີ້ອາໄກ່ໄມ້ບໍ່ນີ້ ແມ່ນບໍ່? ແມ່ຕາລະແວ ຕາລະແວ. ອໍ ແກງບອນຫັ້ນບໍ່? ເອົາບອນນິນ. ຫຼັງຈາກເຮັດແລ້ວນີ້ ເຂົາເຈົ້າຈະໄປເຊືອກກະບັງ ເຈາະຕັ້ງເລາະ ເລາະເຂົາເອີ້ນກະບັງ ແລ້ວກໍເອົາໄປຫຼາມເດ້ ຫຼາມມາແລ້ວຈຶ່ງໄປຕາກແດດ ມັນຊິກາຍເປັນບອນນິນ. ບອນນິນເປັນເມນູຫຼັກ ອາຫານຫຼັກຂອງເມືອງເຊໂປນ ອາຫານພື້ນບ້ານ ອາຫານທ້ອງຖິ່ນ ເຂົາເອີ້ນວ່າບອນນິນ. ແກງບອນ ແກງບອນອັນນີ້ລະ ຂັ້ນຕອນເລີ່ມຕົ້ນ ແລ້ວເອົາບອນທີ່ແກ່ໆ ມາຈາກປ່າຈາກດົງມາ ແລ້ວກໍປິດໆ ຈັ່ງຊີ້ແຫຼະນີ້ ແລ້ວເຂົາຈະໄປຍັດເຮົາກະບັງ ແລ້ວເຂົາເຈົ້າກໍໄປຫຼາມອີກໄດ໋ ຫຼາມແລ້ວກໍໄປແຊ່ນ້ຳເພື່ອໃຫ້ມັນຈືດ. ຖ້າເຮົາໄປເຮັດແນວນັ້ນມັນກໍຈະຄັນ ເວລາເຮົາກິນມັນຈະຄັນຄໍ ເພື່ອໃຫ້ຢາງມັນເນາະ. ມາໄປເຮັດແລ້ວສຳເລັດແລ້ວກໍແຊບເດ້ ເມນູແກງເຊີ ແກງເຊີຫອຍກໍແຊບ. ອັນນີ້ຄືບັນຍາກາດຍາມແລງໆ ຢູ່ທີ່ບ້ານຫ້ວຍປູນ ເຂົາເອີ້ນວ່າບ້ານຫ້ວຍປູນ ພາສາບຣູເຂົາເອີ້ນວ່າວິນກະປູນ ວິນກະປູນ ກະປູນ ເປັນພາສາທ້ອງຖິ່ນນະ. ບ້ານຫ້ວຍປູນ ເມືອງເຊໂປນ ແຂວງສະຫວັນນະເຂດ ເປັນບ້ານຂອງຊົນເຜົ່າບຣູຕີ ຄືທຸກຄົນໄດ້ເຫັນນະ. ການລົງຊີວິດກະຍາມໜ້າຝົນມາ ເຂົາເຈົ້າກໍເຮັດໄຮ່ປູກເຂົ້າໄດ້ ຫັນໜ້າກໍສູ່ພູແຫຼະ ປູກຕາມຫົວພູຕ່າງໆ ທຸກຄົນເອີຍ. ເນື້ອທີ່ທຳການຜະລິດ ໂດຍສະເພາະຄືການເຮັດນາ ມັນນີ້ມີແຖວນີ້ ມັນນີ້ມີເນື້ອທີ່ເພັງ. ຖ້າວ່າມີເນື້ອທີ່ເພັງເລັກນ້ອຍ ມັນກໍມີແຫຼ່ງນ້ຳທຸກຄົນ. ອັນນີ້ຄືຄວາມຫຍຸ້ງຍາກໃນການດຳລົງຊີວິດໃນການເຮັດນາຢູ່ເຂດພູດອຍນະ. ຜູ້ບາງຄົນກໍເວົ້າວ່າຄືມີແນະນຳເຂົາເຈົ້າເຮັດນາແດ່ນະ ມັນເປັນໄປບໍ່ໄດ້. ເວລາຝົນຕົກມາ ນ້ຳມີຄ້າງເນື້ອທີ່ດິນທຸກຄົນ ຝົນຕົກເຊົ້ານ້ຳກໍແຫ້ງ ສະນັ້ນນ້ຳນີ້ກໍຈະໄຫຼຊຶມລົງດິນເລີຍ. ສະນັ້ນເຮັດ ຫຍຸ້ງຍາກໃນການເຮັດນາທຸກຄົນ. ສະນັ້ນເຂົາເຈົ້າກໍເລືອກທີ່ຈະເຮັດໄຮ່ ເຮັດໄຮ່ນີ້ກໍປູກໆໄປ ເຮັດໄຮ່ເລື່ອນລອຍນະ. ບາງຄົນກໍ 2-3 ປີກັບມາຖາງບ່ອນເກົ່ານະ ກໍຈະເປັນເນື້ອທີ່ດິນຂອງເຮົາເອງເລີຍນະ. ອັນນີ້ຄືການເອົາຊີວິດລອດເດ້. ຮອດຍາມລະດູການມາ ມາຮອດຍາມຝົນມາ ເຂົາເຈົ້າກໍຫາເງິນໄດ້ເລີຍ ຫາໜໍ່ໄມ້ມາຂາຍ ຫາເຄື່ອງປ່າຂອງດົງມາຂາຍ ຈັ່ງຊັ້ນແຫຼະ. ລ້ຽງງົວລ້ຽງຄວາຍຂາຍໄປນຳ ພໍໄດ້ແກ້ໄຂຊີວິດການເປັນຢູ່ ພໍໄດ້ເງິນທຸກຄົນເອີຍ. ຖ້າເຮົາມີລ້ຽງກະມີໄດ້ເງິນທຸກຄົນ. ໜຶ່ງມາອາຊີບພື້ນຖານເຂົາເຈົ້າຍັງບໍ່ທັນມີ ໂດຍສະເພາະຄືການຮ່ຳຮຽນການສຶກສານີ້ແຫຼະ ກໍຍັງບໍ່ທັນທົ່ວເຖິງ ຍັງບໍ່ເຖິງຂັ້ນວ່າຈົບມັດທະຍົມຕອນຕົ້ນ ຫຼື ຕອນປາຍ. ຜູ້ບາງຄົນກໍຈົບປະຖົມ ຜູ້ບາງຄົນກໍມີຈົບປະຖົມນະ ກໍເລີຍເຮັດໃຫ້ຫຍຸ້ງຍາກໃນການປະກອບອາຊີບທຸກຄົນ. ເອົາ ມີເລີມາເວົ້າສູ່ກັນຟັງ. ບັດນີ້ບ່າວຊຽງຫອມກໍຊິເດີນທາງໄປບ້ານຕໍ່ໄປທຸກຄົນ. ມີຮູ້ວ່າຊິໄປຮອດຊິເລີ່ມມື້ນີ້ນະ ຊິເດີນທາງເລາະໄປເລື້ອຍໆແຫຼະ.